ພິທີເປີດຊຸດຝຶກອົບຮົມໃນວຽກງານສົນທິສັນຍາສາກົນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ ແລະ ສັນຍາການຄ້າສາກົນ ລົງເລິກບັນຫາການປົກປ້ອງຕາມສັນຍາ ແລະ ຄວາມຮັບຜິດຊອບຂອງພາກລັດຕໍ່ສັນຍາ. ພິທີໄດ້ຈັດຂຶ້ນໃນມື້ວັນທີ 5 ພຶດສະພາ ປີ 2025 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳພອນ ສີປະເສີດ ຫົວໜ້າກົມຮ່ວມມືສາກົນ ກະຊວງຍຸຕິທຳ, ມີຕາງໜ້າຈາກກະຊວງການຕ່າງປະເທດ, ກະຊວງແຜນການ ແລະ ການລົງທຶນ, ກະຊວງພະລັງງານ ແລະ ບໍ່ແຮ່, ສະພາທະນາຍຄວາມ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ. ການຝຶກອົບຮົມໃນຄັ້ງນີ້ ເພື່ອສ້າງຂີດຄວາມສາມາດໃຫ້ພະນັກງານກົດໝາຍ, ກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງ ໂດຍທີ່ປຶກສາຕ່າງປະເທດຈາກໂຄງການ Justice ແລະ ເພື່ອສ້າງຄວາມເຂົ້າໃຈແບບລົງເລິກກ່ຽວກັບຂອບກົດໝາຍ ສຳລັບຄວາມຮັບຜິດຊອບຂອງພາກລັດພາຍໃຕ້ກົດໝາຍລາວ ແລະ ກົດໝາຍສາກົນ, ລວມໄປເຖິງການລົງເລິກກ່ຽວກັບສົນທິສັນຍາການລົງທຶນແບບທະວີພາຄີ, ການປົກປ້ອງ, ວຽກງານອະນຸຍາດໂຕຕຸລາການ ແລະ ກົນໄກການແກ້ໄຂຂໍ້ຂັດແຍ່ງເປັນຕົ້ນ. ພ້ອມນັ້ນກໍເພື່ອຊຸກຍູ້ທັກສະຂອງພະນັກງານກົດໝາຍ ແລະ ພາກສ່ວນອື່ນທີ່ກ່ຽວຂ້ອງ. ການຝຶກອົບຮົມໃນຄັ້ງນີ້ ຈະໄດ້ພ້ອມກັນຄົ້ນຄວ້າ ແລະ ແລກປ່ຽນກັບຜູ້ຊ່ຽວຊານຕ່າງປະເທດ, ກໍຄືການເສີມຂະຫຍາຍຄວາມເຂົ້າໃຈກ່ຽວກັບພັນທະຂອງລັດຕາມກົດໝາຍລາວ, ເຊັ່ນ ກົດໝາຍວ່າດ້ວຍການສົ່ງເສີມການລົງທຶນຂອງສາກົນ ແລະ ຄວາມຮັບຜິດຊອບຂອງລັດ, ການພັດທະນາທັກສະໃນການຂຽນຄຳເຫັນທາງກົດໝາຍ ແລະ ການແກ້ໄຂຂໍ້ຂັດແຍ່ງ, ສ້າງເຄືອຂ່າຍການຮ່ວມມືລະຫວ່າງພາກລັດ ແລະ ຊ່ຽວຊານຕ່າງປະເທດ ແລະ ບັນຫາອື່ນໆ.